ປັນຈັ່ງໃດຊ່ວງນີ້ຮ້ານເຮົາຄົນຫຼາຍບໍ່? ເລີ່ມຫຼາຍແລ້ວ. ໂອ້ ສະບາຍດີເອື້ອຍ ນ້ອງມາສະໝັກວຽກ. ສະໝັກຕຳແໜ່ງຫຍັງ? ມາສະໝັກຕຳແໜ່ງ PR. ເຈົ້າຄືເອົາແມ່ໝ້ານຖືພາມາສະໝັກວຽກ? ຮ້ານເຮົາບໍ່ເອົາແມ່ໝ້ານຖືພາ. ກິນເບຍໄປຈັກໜ່ອຍຫັ້ນ ຊິເກີດລູກໃສ່ເຂົາ. ອີ່ຫຍັງເອົາແມ່ໝ້ານຖືພາມາເຮັດຫຍັງ? ເອົາກັບບ້ານໄປດຽວນີ້. ໃຈເຢັນໆເອື້ອຍ ລາວບໍ່ແມ່ນແມ່ໝ້ານ ລາວກິນເບຍແລ້ວໄຂມັນລົງທ້ອງລາວຊື່ ໆ. ອັນແນວເຈົ້ານີ້ວ່າຊິເປັນ PR. ອ້າວ ເອື້ອຍ ຢ່າຊິໂງ່ ຢ່າຊິຈ້າຫຼາຍ. ງາມຄືພວກນ້ອງນີ້ນະ ຫາໃສໄດ້. ເກັ່ງຄືພວກນ້ອງນີ້ຫາໃສບໍ່ໄດ້ແລ້ວເດີ. ຕາຍ ຈະແມ່ນໂງ່ມາຈ້າເນາະເຈົ້າເນາະ. ຄົນງາມຄືພວກຂ້ອຍບໍ່ມີອີກແລ້ວ. ແມ່ນໆ ຫາໃສບໍ່ໄດ້ແລ້ວ ງາມຄືພວກນ້ອງນີ້ນະ. ຕາຍ ມີແນ່ນອນ ພວກນ້ອງເຂົານະ ແຂກຫຼາຍກວ່ານີ້ອີກ. ແທ້ ເອື້ອຍລອງເບິ່ງໂລດ ລອງເບິ່ງ. ແຕ່ວ່າບໍ່ມີແຂນນີ້ ບໍ່ໃຫ້ເຮັດລະໄດ້ວຽກຫັ້ນນະ. ເອື້ອຍລອງເບິ່ງກ່ອນ ເອື້ອຍຈຶ່ງກ້າເວົ້າ. ເອື້ອຍລອງເບິ່ງກ່ອນ. ເອົາ ຄັນຊັ້ນເອື້ອຍຮັບພວກນ້ອງເຮັດວຽກຊັ້ນນະ. ນ້ອງສັນຍາວ່າຊິຍື່ນເບຍໃຫ້ແຂກ ໃຫ້ແບບແຂກປະທັບໃຈຊີ້ນະ. ສັນຍາເລີຍ. ເຮັດໄດ້ແທ້ບໍ່ລະ? ໄດ້. ເອີ ຊັ້ນເລີ່ມວຽກເລີຍ. ຂອບໃຈເດີ. ງາມ ແສງງາມ. ສະບາຍດີ. ມາ ໂທລະສັບຢາໄດ້ບໍ່? ປາກ ນ້ອງງາມສຸດແລ້ວໃນຫັ້ນ. ອີ່ຫຼີ ເລືອກໄວ້ເລີຍຫວາ? ບໍ່ໄດ້ ບໍ່ໄດ້. ຂໍເລືອກຢາໄດ້ບໍ່? ຢຸດ ຄຸບປາກ. ອ້າຍບໍ່ມີສິດເບິ່ງຜູ້ອື່ນ ມີສິດເບິ່ງນ້ອງຜູ້ດຽວ. ຜູ້ດຽວ. ຢຸດ ແມ່ນ. ອາຫານເອື້ອຍກະງາມ ອາຫານກະແຊບ ດົນຕີກະມ່ວນ ຮ້ານກະເບິ່ງສະອາດຕາ ແຂກກະເລີ່ມຫຼາຍ ເລີ່ມດັງເດ້ຮ້ານເອື້ອຍນະ.